ຖືວ່າຊື່ບຸນຫຼາຍນີ້ເນາະ ໃບຕອງ ບຸນມີ 10 ນຳໂຊກ 20 ບຸນພະລາ ໜຶ່ງ ຈອມຂວັນ ໃບເຕີຍ ແປດ ນຳພາ 10 ພີ່ນ້ອງເອີຍ. ນີ້ສະຫຼຸບລວມແລ້ວເນາະ ສະຫຼຸບລວມແລ້ວມີຢູ່ສອງຊື່ພີ່ນ້ອງ ທີ່ຈະຕ້ອງໄດ້ຕັດສິນກັນເນາະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ. ພີ່ນ້ອງເອີຍ ຄລິບນີ້ກໍເປັນຄລິບທີ່ຈະມາເບິ່ງການອັບເດດເນາະ ຫຼືວ່າການໂຫວດຄະແນນສຽງຊື່ລູກຂອງສາວລີພີ່ນ້ອງເອີຍ. ບ່າວບຸນນຳກໍ ໂອ້ຍ ມີຫຼາຍຊື່ທີ່ວ່າມົງຄົນ ແລະກະ FC ຕ້ອງການເນາະ. ມື້ນີ້ຈະມາອ່ານສູ່ກັນຟັງເລີຍພີ່ນ້ອງເອີຍ ວ່າລາຍຊື່ໃດທີ່ມີຫຼາຍທີ່ສຸດເນາະ. ແຕ່ທີ່ແນ່ໆກໍຄືບ່າວບຸນນຳ ຕອນນີ້ບ່າວບຸນນຳໄດ້ອ່ານຜ່ານແລ້ວ ແລ້ວມື້ນີ້ເຮົາກໍຈະມາອ່ານຜ່ານນຳກັນຕື່ມ. ອ່ານຜ່ານກໍຈະມີຫຼາຍທີ່ສຸດອັນດັບໜຶ່ງລະພີ່ນ້ອງເອີຍ ກໍຄືນ້ອງໃບຕອງເນາະ ຄັນຜູ້ຍິງນະພີ່ນ້ອງເອີຍເນາະ ນ້ອງໃບຕອງ. ສອງມາກໍບຸນຫຼາຍ ສາມມາກໍນ້ອງນຳໂຊກເບາະນະ ຫຼາຍໆຢ່າງພີ່ນ້ອງເອີຍ. ວັນນີ້ເລີ່ມອ່ານແລ້ວກໍບ່າວບຸນນຳຈະໝາຍພີ່ນ້ອງເນາະ ໝາຍວ່າຊື່ໃດທີ່ວ່າ ເອົາຕາມອັນໂຫວດເລີຍເນາະພີ່ນ້ອງເນາະ. ເລີ່ມຕົ້ນບາດນີ້ ເລີ່ມຕົ້ນເດີ ບຸນຫຼາຍເນາະ ລູກສາວລີ ກໍເພາະເນາະ ນະ ບຸນຫຼາຍພີ່ນ້ອງເອີຍ. ໜຶ່ງ ບຸນຫຼາຍ ຄັນ ລະບ່າວບຸນນຳຈະຕິກພີ່ນ້ອງເນາະ ຕິກ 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 ມາເຮັດອັນແບບອັນເຮົານັບອັນຄະແນນອັນຕີບານນະພີ່ນ້ອງ ບຸນຫຼາຍ. ບຸນຫຼາຍ ນ້ອງບຸນຫຼາຍຄັບ ນີ້ພີ່ນ້ອງເອີຍ ສອງຄົນແລ້ວເນາະ ເຫັນບໍ່ ລຽງກັນມາລະ ນີ້ພີ່ນ້ອງ. ບຸນຫຼາຍເນາະ ເອົາຕາມຄະແນນສຽງເລີຍພີ່ນ້ອງເອີຍ. ແລ້ວກໍມາເບິ່ງວ່າເຮົາຈະມາຄັດເລືອກຕື່ມຮອບໜຶ່ງ ຫຼັງຈາກທີ່ວ່າມີຈັກລາຍຊື່ທີ່ວ່າຫຼາຍທີ່ສຸດເນາະ. ບຸນຫຼາຍນີ້ໜຶ່ງແລ້ວນີ້ ເປັນສອງແລ້ວ ບຸນຫຼາຍນີ້ເນາະ. ບຸນຫຼາຍສອງ ນ້ອງໃບຕອງນີ້ ໃບຕອງ ບົວຕອງ ບົວຕອງກັບໃບຕອງນີ້ກໍໜ້າຈະໄປທາງດຽວກັນເນາະ. ບົວຕອງ ໃບຕອງ ຊະ ບວກນຳກັນຊະພີ່ນ້ອງເອີຍ ບົວຕອງ ກໍຖືວ່າສອງແລ້ວເດີພີ່ນ້ອງເອີຍ. ອັນນີ້ກໍສອງລະ. ບົວຕອງກໍເພາະດີນະ ເປັນດອກໄມ້ທີ່ຢູ່ບົນດອຍທາງເໜືອຂອງໄທ ສວຍໜ້າຮັກຖ້າເປັນຜູ້ຍິງເນາະ. ອັນນີ້ໃບຕອງນີ້ ສີ່ແລ້ວພີ່ນ້ອງເອີຍ ກາຍບຸນຫຼາຍແລ້ວ ສາມແລ້ວເນາະ ໃບຕອງ. ບຸນມີ ຂຽນໄວ້ຊະພີ່ນ້ອງເອີຍເນາະ ສາມ ບຸນມີ. ລໍລຸ້ນກັນພີ່ນ້ອງເອີຍ. ບຸນຫຼາຍ ນັ້ນ ສະເໝີແລ້ວ ຮຽງກັນແລ້ວພີ່ນ້ອງເອີຍ ສາມ ບຸນຫຼາຍ ຊື່ນ້ຳລິນ ເພາະດີເນາະ. ນ້ຳລິນນີ້ກະ ນ້ຳລິນເນາະ ສີ່ ນ້ຳລິນ. ພີ່ນ້ອງ ຟັງນຳກັນເນາະ ວ່າລາຍຊື່ໃດທີ່ FC ອາດຈະເປັນໂຫວດອັນທີ່ວ່າສູງທີ່ສຸດພີ່ນ້ອງເນາະ. ນ້ອງໃບຕອງນີ້ ຖ້າວ່າສະເໝີຈະມາໂຫວດຕື່ມພີ່ນ້ອງເອີຍ. ຖ້າຕົວໃດມີຄະແນນຫຼາຍກໍໜ້າຈະ ຕັດສິນໃຈເອົາໂຕນັ້ນເລີຍເນາະ ຕາມທີ່ວ່າ FC ເດ້ພີ່ນ້ອງເອີຍເນາະ. ຊື່ບຸນຫຼາຍນັ້ນ ສະເໝີກັບໃບຕອງລະນີ້. ຜູ້ຊາຍນຳໂຊກ ຜູ້ຍິງ ຜູ້ຊາຍນຳໂຊກເນາະ ແຕ່ເຮົາບໍ່ຮູ້ວ່າຜູ້ຍິງຫຼືຜູ້ຊາຍ ເອົາ ນຳໂຊກຂຽນໃສ່ນີ້ກ່ອນ ນຳໂຊກ. ຖ້າເປັນຊາຍຊື່ນ້ອງນຳໂຊກຄ່ະ ນັ້ນ. ໂອ້ ສອງແລ້ວເດ້ພີ່ນ້ອງເອີຍ ໜຶ່ງ ສອງ. ຍິງຊື່ນ້ອງໃບຕອງ ຊື່ອຸ້ມບຸນເນາະ ໃບຕອງ. ໃບຕອງນີ້ຄະແນນນີ້ຂຶ້ນມາແລ້ວເດ້ພີ່ນ້ອງເອີຍ ຫ້າແລ້ວ. ຊາຍຊື່ອີ່ມບຸນເນາະ ອີ່ມບຸນ ຈື່ນຳກັນເດ້ພີ່ນ້ອງເນາະ. ແມລີ ນ້ອງລີລີ. ອັນນີ້ແທ້ ບ່າວນຳຈະເບິ່ງອັນເອົາແຕ່ຊື່ທີ່ອັນ ຊື່ດຽວນີ້ ບ່າວນຳຈະບໍ່ຂຽນໃສ່ເນາະ. ສົມມຸດວ່ານ້ຳລິນນີ້ກະບ່າວນຳກະຂຽນໄວ້ເນາະ ແຕ່ວ່າຄັນມີເຮົາກະຊິຄິດຈອວ່າ ເອົາ ມີແທ້ ເຮົາກະຈະມາໃໝ່. ແຕ່ລິດລີນີ້ຖືວ່າມີແຕ່ຊື່ດຽວເນາະ ບ່າວນຳເບິ່ງແລ້ວ. ຜູ້ຊາຍຊື່ ຕໍ່ສະກຸນເນາະ ອັນນີ້ແມ່ນຊື່ດຽວ ຕໍ່ສະກຸນ. ຜູ້ຊາຍຊື່ທ້າວສາມັກຄີ ຜູ້ຍິງຊື່ນາງໄຊສຳພັນ. ອັນນີ້ກໍແມ່ນຊື່ດຽວ ບ່າວນຳ ເພາະບ່າວນຳໄດ້ອ່ານເພື່ອຮັກສາເວລາເນາະພີ່ນ້ອງເນາະ. ໄດ້ອ່ານໄປໝົດລະ. ນ້ອງໃບບຸນ ນ້ອງໃບບຸນແທ້ ຂໍອະນຸຍາດຜ່ານເນາະ ເພາະບ່າວນຳຈະຈົ່ງໃສ່ຊື່ລູກຂອງບ່າວນຳກັບສາວນົກ ຈອງແລ້ວເດີ ຂໍອະໄພຫຼາຍໆເນາະ. ນ້ອງໃບບຸນເນາະ ໃກ້ມາແລ້ວ. ຄອມເມັນອື່ນບ່າວນຳກະຊິບໍ່ນັ້ນເນາະພີ່ນ້ອງເນາະ. ຊື່ຈິງຖ້າເປັນຍິງໃຫ້ຊື່ວ່າ ພົນນິກາ ຊື່ຫຼິ້ນວ່ານ້ອງຕອງ ນັ້ນ. ຈະໄດ້ເປັນເດັກໃນເມືອງ ໄມ່ໃຊ່ເດັກບ້ານປ່າ. ຄວາມຄິດຈາກໄທຄ່ະເນາະ. ອັນນີ້ກໍຕົກຢູ່ທີ່ນ້ອງໃບຕອງພີ່ນ້ອງເອີຍ. ນີ້ ຂອບຄຸນຫຼາຍໆເດີເນາະ. ມີຄົນຕັ້ງຊື່ໃຫ້ລູກສາວເພາະທັງນັ້ນ ຖ້າໃຫ້ຊອບນ້ອງໃບຕອງ ໃບບົວເນາະ. ນີ້ ຖ້າເປັນຊາຍນຳໂຊກ ບຸນ ໃບບຸນນະ ໃບບຸນກໍມີ. ອັນນີ້ຂໍນຳສະຫງວນລິຂະສິດ. ຕັ້ງແຕ່ສາວເລມາເຈີບ່າວເຟືອງ ມີແຕ່ສິ່ງດີໆ ລູກນຳໂຊກ. ໂຕນີ້ມີຫຼາຍຊື່ພີ່ນ້ອງ ໃບຕອງກໍມີ ບຸນມີກໍມີ ນຳໂຊກກໍມີ. ໂອເຄເນາະ ມາໄວ້ເລີຍ. ລູກບ່າວເຟືອງຊື່ນ້ອງເຂົ້າຟ້າງເນາະ ອັນນີ້ມີຊື່ດຽວ ບ່າວນຳເບິ່ງລະ. ຊື່ລູກສາວລີ ນ້ອງບຸນພະລາ. ອັນນີ້ຄືວ່າມີຫຼາຍເດ້ພີ່ນ້ອງ. ເອົາ ຫົກ ບຸນພະລາ ກໍເຄີຍເຫັນຢູ່ບ່ອນໜຶ່ງນີ້ ບຸນພະລາ. ບຸນນຳ ບຸນຍົງ ບຸນມີ ບຸນລອດ ກໍມີແລ້ວ. ລູກສາວລີໃສ່ຊື່ວ່າບຸນຫຼາຍ. ໂອເຄ ບຸນຫຼາຍ. ໄພຣິ ແປວ່າປ່າເນາະ. ອັນນີ້ມີແຕ່ຊື່ດຽວພີ່ນ້ອງ. ນ້ອງມີໂຊກ ມີໂຊກໜ້າຈະໃສ່ຢູ່ນຳໂຊກນີ້ພີ່ນ້ອງເນາະ. ຂຶ້ນມາແຊງບຸນຫຼາຍແລ້ວເດ້ພີ່ນ້ອງເອີຍ. ຖ້າຄົນຕໍ່ໄປລູກສາວຕ້ອງຊື່ນ້ອງຈອມຂວັນ ຈອມໃຈ ແລ້ວກໍຈອມຂວັນ. ຈອມຂວັນເທົ່າກັບຄວາມໝາຍວ່າຜູ້ຍິງທີ່ຮັກຍິ່ງຍອດດວງໃຈ ຜູ້ທີ່ເປັນຄົນຈິດໃຈ ເປັນມິ່ງຂວັນຮັກຢ່າງຍິ່ງ. ຍາຍຢາກໃຫ້ລູກສາວລີໃສ່ຊື່ນີ້ຈັງເລີຍເນາະ. ຈອມຂວັນເນາະພີ່ນ້ອງເອີຍ. ຈອມຂວັນນີ້ ເບິ່ງໝາຍໄວ້ເນາະ. ຈອມຂວັນ. ນ້ອງໃບເຕີຍກໍດີ ນ້ອງຕານກໍດີເນາະ. ໃບເຕີຍນີ້ ຄືມີຢູ່ສອງຄອມເມັນນີ້ແຫຼະພີ່ນ້ອງເອີຍ. ໃບເຕີຍ ແປດ. ໃບເຕີຍ. ແມ່ຊື່ລີ ລູກຊື່ ແມ່ຊື່ລີ ລູກຊື່ມີ ຜູ້ຊາຍຊື່ມີ ພີ່ນ້ອງເອີຍເນາະ. ອັນນີ້ບ່າວນຳເຫັນແຕ່ຄອມເມັນດຽວ ເພິ່ນກໍຫົວຂວັນເນາະ ພີ່ນ້ອງເອີຍເນາະ. ເພິ່ນກໍແບບເວົ້າແລ້ວກໍຢາກຫົວນຳຫັ້ນນະ ເວົ້າຫຍອກໄປນຳເນາະ. ເຂົາໃຫ້ຊື່ວ່າບຸນຕາ. ບຸນຕານີ້ມີແຕ່ຊື່ດຽວເນາະ. ນ້ອງຕອງຈ້ະ ຜູ້ຍິງ. ໂອເຄ ອັນນີ້ນ້ອງໃບຕອງເນາະ ນ້ອງໃບຕອງ. ໂອ້ ໄປຫຼາຍເດ້ພີ່ນ້ອງ ນ້ອງໃບຕອງນີ້. ທອງຟາວກໍດີ ລູກບ່າວເຟືອງ ຊື່ດຽວເນາະ. ຖ້າເປັນຜູ້ຍິງຊື່ນ້ອງມີຕັງ ອັນນີ້ກໍຊື່ດຽວ. ນ້ອງເຕີຍຫອມ. ໂອເຄ ສອງແລ້ວເດີນີ້ເດີ ໜຶ່ງ ສອງ ໃສ່ໃບເຕີຍນີ້ແຫຼະພີ່ນ້ອງເນາະ ເປັນນ້ອງໃບຕອງ. ປາບ ຂຶ້ນມາ ໂອ້ ພີ່ນ້ອງ ໃບຕອງຂຶ້ນມາເຍອະເດ້ພີ່ນ້ອງເອີຍ. ນ້ອງມະຕູມ ຊື່ດຽວ. ຄັນແມ່ນຜູ້ຍິງໃຫ້ໃສ່ຊື່ວ່າບຸນຫຼາຍ ຜູ້ຊາຍຊື່ວາສະໜາ. ບຸນຫຼາຍຢູ່ນີ້ ຂຶ້ນມາ. ຖ້າຜູ້ຊາຍຊື່ຕ້ອງເດີ ຊື່ຕ້ອງເນາະ ຄັນຜູ້ຊາຍຊື່ຕ້ອງ. ນີ້ຊື່ດຽວພີ່ນ້ອງເອີຍ. ຊື່ນ້ອງໃບເງິນ ຊື່ດຽວ. ຊື່ນ້ອງບຸນສວຍ ຊື່ດຽວ. ພໍ່ເຟືອງແມ່ລີເທົ່ານ້ອງ ນ້ອງລູຟີ ນີ້ຊື່ດຽວພີ່ນ້ອງເອີຍ. ຜູ້ຍິງວາສະໜາ ຜູ້ຊາຍຊື່ທ້າວບຸນຄຳ. ຜູ້ຍິງນິ້ມນວນ ຜູ້ຊາຍບຸນສວຍ. ບຸນສວຍນີ້ຄືມີສອງແລ້ວບໍ່ພີ່ນ້ອງເອີຍເນາະ. ບຸນສວຍນີ້ ເອົາ ເກົ້າ ບຸນສວຍ ໜຶ່ງ ສອງ ຜ່ານເມື່ອກີ້ແລ້ວເນາະ. ຊື່ສາວແຣມ ສາວແຣມແບບນີ້ໄໝເລົາ ມີແຕ່ສະແດງກໍຕໍ່ກ່ອນນ້ອງນົກ ຊື່ແຣມ ຍາຍແຣມເນາະ ຍາຍແຣມເມື່ອຕອນສາວໆ. ຊື່ນ້ອງປີໃໝ່ ຖ້າເປັນຜູ້ຍິງໃຫ້ຊື່ນ້ອງຟາງຂ້າວ. ເອົາຕົວທີ່ຫຼາຍທີ່ສຸດເນາະພີ່ນ້ອງເນາະ. ຟ້າໃສ ນ້ຳຕານ ລູກຕານ ຍອດທອງ ບຸນຊູ. ຜູ້ຍິງຊື່ໄກຣິນ ນ້ອງຕູນ ນ້ອງຕ່າຍ ນ້ອງເຕີນ ນ້ອງໃບຕອງ. ອູ້ ຂຶ້ນເມືອບໆເລີຍພີ່ນ້ອງ ນ້ອງໃບຕອງນີ້ນະ. ຖ້າເປັນຜູ້ຍິງໃຫ້ໃສ່ຊື່ໃບເຂົ້າ. ໃບເຂົ້ານີ້ກະຢູ່ກັບໃບຕອງນີ້ແຫຼະເນາະ. ເອົາໃບເຂົ້ານີ້ບໍ່ ມີແຕ່ໃບຜູ້ດຽວ. ຜູ້ຊາຍທ້າວກອບກັບໂອໂຕ້ ຜູ້ຍິງນ້ອງເນຕ້າກັບລີຕ້າ. ບຸນຫຼາຍ ຫຼືວ່າບຸນຜາ ບຸນໃໝ່ ບຸນກໍເພາະນະ ເອົາ ອຸ້ມບຸນກໍເພາະນະ. ອັນນີ້ເອົາຢູ່ບຸນຫຼາຍພີ່ນ້ອງເນາະ ບຸນຫຼາຍ ໃບຕອງ ໃບປໍ ໃບເຟີນ ໃບບົວ. ໃບຕອງມີຢູ່ນີ້ພີ່ນ້ອງເອີຍ ໃບຕອງແຊງໜ້າເລີຍ. ໃບບົວມີບໍ່? ໃບບົວ ໃບບົວບໍ່ມີເນາະ ມີແຕ່ໃບເຕີຍ. ນ້ອງບຸນມີ ນ້ອງບຸນມີໜ້າຮັກ. ເອົ້າ ໂອ້ ຊື່ນ້ອງບຸນມີ ນ້ອງບຸນມີສອງ ເອີຍ. ຈາກໄທຕັ້ງຊື່ວ່າແຟນຕ້າຈ້າເນາະ. ນ້ອງຟາງຈ້າ ລູກເຟືອງແມ່ລີ. ນ້ອງຟາງນີ້ກໍຖືວ່າມີສາມເລີຍເດ້ພີ່ນ້ອງ. ເອົາ ນ້ອງຟາງໃສ່ກັນ ຄົນທີ 10 ນ້ອງຟາງນີ້ບໍ່ຈື່ແລ້ວ ມັນມີສາມ. ນ້ອງວັນໃໝ່ ນ້ອງບຸນລິຕາ ຜູ້ຊາຍຊື່ບຸນທຳ ນ້ອງໃບຕອງ ອາດຊິໄດ້ນ້ອງໃບຕອງແທ້ຕິ ໃບຕອງນີ້ ໃບຕອງຫຼາຍເນາະ ຫຼາຍໃບຕອງ ແຕ່ກໍມີຄວາມໝາຍເດ້ ເພາະເຂົາເຈົ້າເກີດຈາກເຜົ່າຕອງເຫຼືອງເດ້ ແມ່ນ ໄດ້ລູກສາວ ຜູ້ຍິງໃຫ້ໃສ່ຊື່ວ່ານ້ອງໃບຕອງເດີຈ້າ ນ້ອງຕອງ ນ້ອງເຕົ້າ ຈະໄດ້ຄ້າຍກັບພີ່ສາວຂອງເຂົາ ເຂົ້າໂຮງຮຽນ ຈະໄດ້ມີຄວາມຮູ້ຄືກັບນ້ອງເຕົ້າ ນ້ອງໃບຕອງເນາະ ປຶບ ນີ້ ຖ້າເປັນຜູ້ຍິງໃຫ້ຊື່ວ່າບຸນມີນະ ບຸນນຳ ບຸນຍົງ ບຸນລອດ ບຸນມີ ແລ້ວກໍນ້ອງມີບຸນ ຢູ່ໃສທີ່ບຸນມີນີ້ນະ ແນ່ ຜູ້ຊາຍຊື່ນຳໂຊກ ຜູ້ຍິງຊື່ບຸນມີ ບຸນມີ ແລ້ວກໍນຳໂຊກ. ບຸນນຳພາ ບຸນນຳພານີ້ຊື່ດຽວ ເອົາຈົດໄວ້ກ່ອນ ຢ່າລືມ ບຸນນຳພາ ລຸ້ນເດີພີ່ນ້ອງເນາະ ວ່າຈະ ໂຕໃດຊິໄດ້ຫຼາຍ ແລ້ວກໍຊິ ຄັນວ່າມັນໃກ້ຄຽງກໍຊິໂຫວດຕື່ມວ່າ ເອົາແບບໃດເນາະພີ່ນ້ອງເນາະ. ໃບຕອງເດີ ຖ້າເປັນຜູ້ຍິງ ຫຼືນ້ອງໃບບົວ ຕັ້ງຊື່ແບບທຳມະຊາດ ເພາະນີ້ນະ ມີໃບຕອງໃບບົວ ນ້ອງໃບຕອງໃບບົວຢູ່ນີ້ມີແລ້ວ ໃບຕອງໃບບົວ ໃບເຕີຍເນາະ ໃບບົວອ້າຍບໍ່ໄດ້ຈົດບໍ່? ບໍ່ມີ ມີແຕ່ໃບເຕີຍພີ່ນ້ອງເອີຍ. ຜູ້ຍິງໃບບຸນ ເອົ້າ ໃບບຸນຂໍຈອງເດີ ຜູ້ຊາຍນ້ອງອຸ້ມບຸນເນາະ ຂໍໃຫ້ເປັນຜູ້ຍິງ. ຂໍອະໄພພີ່ນ້ອງເອີຍ ຫາເລາະຊອກ ມັນຈະມີຄອມເມັນນີ້ເນາະ ເອົາ ວາດສະໜາ ຊື່ດຽວເນາະ ວາດສະໜາເນາະ ບຸນຕາ ເຮືອນຂວັນໃຈ ຂວັນຕາ ໃບທອງ ໃບເງິນ ຂວັນໃຈນີ້ມີບໍ່? ບໍ່ມີເນາະ ມີແຕ່ຈອມຂວັນເນາະ ນະ. ລູກສາລີຊື່ເຟືອງ ຊື່ວ່າຟ້າໃໝ່ ຊື່ນີ້ໄດ້ທັງຜູ້ຍິງຜູ້ຊາຍເນາະ. ເຟືອງຟ້າ ເປັນດອກຟ້າຂອງໄທ ໂອ້ ໂດຍ ອັນນີ້ຊື່ດຽວເນາະ. ນ້ອງຂວັນເຮືອນ ນ້ອງບຸນເຮືອນ ຂວັນນີ້ຈະອາໄສຂວັນໃຈນີ້ຊະເນາະ ສອງ ໝົດແລ້ວບໍ່? ໝົດແລ້ວພີ່ນ້ອງ ໂອ້ ຍັງນະເນາະ ຊື່ບໍ່ ຄືບໍ່ຊື້ເກຍໂອໂຕ້ ໂອ້ ໂອ້ຍ ອັນນີ້ລົດ ຄືບໍ່ຊື້ເກຍໂອໂຕ້ໃຫ້ບ່າວເຟືອງ ນ້ອງບຸນນຳພາ ບຸນນຳພານີ້ສອງແລ້ວ ບຸນນຳພາ ໃບບຸນ ຜູ້ຍິງຊື່ນ້ອງໃບບຸນ ແຕ່ບຸນນຳຈອງແລ້ວ ຕະກຸນບຸນ ຜູ້ຊາຍຊື່ພະນາ ອ່ານວ່າພະນາ ແປວ່າປ່າ ຜູ້ຍິງຊື່ທິດາໄພ ໂອ້ ແຕ່ຄວາມໝາຍຊື່ນີ້ມ່ວນເດ້ ທິດາໄພນີ້ເນາະ ອ່ານວ່າທິດາໄພ ແປວ່າລູກສາວແຫ່ງປ່າ ແອງໂຈ້ ອັນນີ້ຊື່ເພິ່ນກໍຕັ້ງຫຼາຍຄົນເນາະ ໃຫ້ຊື່ຜະສົມ ຜູ້ຊາຍຊື່ນຳໂຊກ ຜູ້ຍິງຊື່ນ້ອງໃບບຸນ ໂອ້ ໃບບຸນນີ້ຂໍຈອງເດີ ນຳໂຊກມີແລ້ວຢູ່ນີ້ ນີ້ ຍິງເຟືອງຟ້າ ຊາຍນຳໂຊກ ນັ້ນ ນຳໂຊກມານີ້ແລ້ວ. ນ້ອງໃບຕອງ ນັ້ນ ນຳມາເລື້ອຍ ນ້ອງໃບຕອງນີ້ ນ້ອງໃບຕອງອີກແລ້ວ ຫຼືໃບປໍ ດີກວ່າໄໝ? ໃບຕອງ ຖ້າເຂົາລຽນ ຈະເປັນເພື່ອນເລາະ ໃບປໍ ເຟີນ ໃບເຟີນຍິ່ງດີ. ຜູ້ຍິງນ້ອງມີບຸນ ຜູ້ຊາຍຊື່ນຳໂຊກ ນີ້ ນ້ອງໃບຕອງ ອໍ ຕົວເກົ່ານີ້. ຜູ້ຍິງ ເອົາ ມັນໝົດແລ້ວເດ້ພີ່ນ້ອງເອີຍ. ສາວບຸນ ບຸນມາຊິ ບໍ່ໄດ້ຕອບຄອມເມັນພີ່ນ້ອງເອີຍ. ຫຼືວ່າໝົດແລ້ວວະນີ້ 5 ວັນທີ່ແລ້ວ. ໂອ້ ຍັງຢູ່. ຂໍໃຫ້ເດັກໃນທ້ອງແຂງແຮງ. ຊື່ນ້ອງມີບຸນເນາະ. ແມ່ນບໍ່ນີ້? ໂອ້ ຍັງເດ້ພີ່ນ້ອງເອີຍ. ຜູ້ຍິງຊື່ແສງເດືອນ. 2 ສັບປະດາທີ່ແລ້ວພຸ້ນນະພີ່ນ້ອງເອີຍ. ປາໂທ້ ຫຼາຍເຕີບພີ່ນ້ອງເນາະ. ດຽວບ່າວບຸນນຳຈະຂໍອະນຸຍາດຈົດກ່ອນເດີພີ່ນ້ອງເນາະ. ຈົດ ບ່າວບຸນນຳບໍ່ໂກງແນ່ນອນພີ່ນ້ອງເອີຍເນາະ. ນີ້ ບ່າວບຸນນຳຈະຈົດແບບນີ້ແຫຼະພີ່ນ້ອງເອີຍ. ແລ້ວບ່າວບຸນນຳຈະມາອ່ານສູ່ທຸກຄົນໄດ້ຟັງຕື່ມເນາະ. ນີ້ພີ່ນ້ອງເອີຍ ຕອນນີ້ຄືອັນດັບໜຶ່ງນີ້ຈະເປັນນ້ອງໃບຕອງເນາະ. ນີ້ ນີ້ນ້ອງໃບຕອງຈະຂຶ້ນຫຼາຍທີ່ສຸດພີ່ນ້ອງເອີຍ. ວ່າກັນຕໍ່ໄປພີ່ນ້ອງ ບ່າວບຸນນຳຈະຂໍອະນຸຍາດອ່ານເນາະ ເພາະວ່າໄດ້ 20 ກວ່ານາທີແລ້ວພີ່ນ້ອງເນາະ. ມາຕິດຕາມຕອນຕໍ່ໄປພີ່ນ້ອງ ວ່າຈະແມ່ນຊື່ຜູ້ໃດທີ່ຈະຂຶ້ນຟີດໜຶ່ງເນາະ. ພີ່ນ້ອງເອີຍ ແລະແລ້ວຜົນສະຫຼຸບກໍອອກມາເນາະ ນີ້ ຢ່າງເປັນທາງການແລ້ວພີ່ນ້ອງເອີຍ. ຈະຍົກໃຫ້ເບິ່ງເນາະ. ເຫັນຮຸ່ງບໍ່ພີ່ນ້ອງເອີຍ? ໂອ້ ສ່ຳນີ້ແຫຼະເນາະ ນີ້ ນີ້ເນາະພີ່ນ້ອງເນາະ. ຖືວ່າຊື່ບຸນຫຼາຍນີ້ເນາະ ໄດ້ຢູ່ 30 ຄະແນນພີ່ນ້ອງເອີຍເນາະ. ນີ້ ຫາງສຽງໄດ້ 30 ໃບຕອງ ໃບຕອງ ບົວຕອງນີ້ນະ ໃບຕອງເນາະ 30 ຄືກັນພີ່ນ້ອງເອີຍເນາະ. ນີ້ ບຸນຫຼາຍກັບໃບຕອງ 30 ສະເໝີກັນ. ບຸນມີ 10 ນ້ຳລິນ ໜຶ່ງ ນຳໂຊກ 20 ແລ້ວກໍບຸນພະລາ ໜຶ່ງ ຈອມຂວັນ 10 ໃບເຕີຍ ແປດ ບຸນສວຍ ເຈັດ ນ້ອງຟາງ ນ້ອງຟາງນີ້ແຫຼະແມ່ນຫົກ ບຸນນຳພາ 10 ພີ່ນ້ອງເອີຍ. ນີ້ ສະຫຼຸບລວມແລ້ວເນາະ ສະຫຼຸບລວມແລ້ວມີຢູ່ສອງຊື່ພີ່ນ້ອງທີ່ຈະຕ້ອງໄດ້ຕັດສິນກັນເນາະ. ກໍຖືວ່າໂຕນີ້ເອົາອອກເລີຍຊະເນາະພີ່ນ້ອງເນາະ. ຖືວ່າເອົາຕາມທີ່ເຮົາວ່າແຫຼະພີ່ນ້ອງເອີຍ. ຖ້າຄະແນນອັນສະເໝີກັນ ເຮົາຈຶ່ງຈະອັນນັ້ນເນາະ. ແຕ່ກໍໜ້າເສຍດາຍເນາະ ໂຕ 20 ນີ້ ນຳໂຊກນີ້ກໍຖືວ່າຂຶ້ນຢູ່ 20. ບຸນຫຼາຍກັບໃບຕອງ. ພີ່ນ້ອງເອີຍ ສະແດງວ່າຄລິບຕໍ່ໄປເນາະ ບ່າວບຸນນຳຈະ ເອົາຄອມເມັນຢູ່ໃຕ້ຄອມເມັນເດີ. ສະຫຼຸບລວມຕົວນີ້ກໍຄື ມີຢູ່ສອງຊື່ເນາະ ທີ່ຈະຕ້ອງໄດ້ ຕາມຄະແນນສຽງພີ່ນ້ອງເນາະ ທີ່ຈະຕ້ອງໄດ້ຄັດຈ້ອນອີກເປັນຄັ້ງສຸດທ້າຍແບບນີ້ພີ່ນ້ອງເອີຍເນາະ. ແລ້ວອີກຢ່າງກໍຜູ້ຍິງເຮົາກໍ ດຽວນີ້ຫັ້ນກໍຄ່ອນຂ້າງວ່າຈະເປັນຜູ້ຍິງຫັ້ນແຫຼະພີ່ນ້ອງເອີຍເນາະ ກໍຖືວ່ານ້ອງໄປກວດລະ. ຊື່ນ້ອງບຸນຫຼາຍນີ້ກໍຜູ້ຍິງກໍໄດ້ພີ່ນ້ອງເອີຍເນາະ. ນ້ອງໃບຕອງນີ້ມັນຈະໄດ້ສະເພາະພຽງຜູ້ຍິງເດ້ພີ່ນ້ອງເອີຍເນາະ. ສະນັ້ນໃຫ້ທຸກຄົນໃຫ້ຄະແນນສຽງຕື່ມເນາະພີ່ນ້ອງເນາະ. ໂຫວດກັນຕໍ່ໄປ ເປັນຄລິບສຸດທ້າຍທີ່ວ່າຈະແຕ່ງຕັ້ງຊື່ນ້ອງຄົນນີ້ ຈາກທີ່ວ່າ FC ທີ່ຄອມເມັນ ແລ້ວກະຢາກໃຫ້ເປັນຊື່ນີ້ຫັ້ນນະເນາະພີ່ນ້ອງເນາະ. ສະແດງວ່າບຸນຫຼາຍ ແລ້ວກໍໃບຕອງ ພີ່ນ້ອງຄອມເມັນມາ ເພາະອັນອື່ນເຮົາຂໍອະນຸຍາດຕັດອອກເນາະ ເພາະວ່າຄະແນນສູງທີ່ສຸດກໍຈະມີແຕ່ສອງອັນ ພໍດີບັງເອີນພີ່ນ້ອງ ບໍ່ຫຼຸດບໍ່ລື່ນສະເໝີກັນເລີຍເນາະ. ສະແດງວ່າ FC ເພິ່ນກໍມີຄວາມຕ້ອງການຢາກໃຫ້ເປັນທັງສອງຊື່ນີ້. ບາດນີ້ພີ່ນ້ອງເນາະ ຢາກຂໍນຳ FC ອີກເທື່ອໜຶ່ງເນາະ ພິມຢູ່ໃຕ້ຄອມເມັນລະຫວ່າງມັກໃບຕອງບໍ ຫຼືວ່າມັກບຸນຫຼາຍບໍ ແລ້ວບ່າວບຸນນຳຈະມາອ່ານ ແລ້ວກໍຈະມາໂຫວດຕື່ມພີ່ນ້ອງ ເປັນການຕັດສິນຄັ້ງສຸດທ້າຍວ່ານ້ອງຄົນນີ້ທີ່ຈະອອກມານີ້ຊື່ຫຍັງພີ່ນ້ອງເນາະ. ຫວັງວ່າທຸກຄົນຄົງຈະເຂົ້າໃຈ ແລ້ວກໍ FC ຄົງຈະຕັ້ງຊື່ໃຫ້ບ່າວບຸນນຳເນາະ ເປັນຕົວແທນໃຫ້ບ່າວບຸນນຳ ແລ້ວກະທັງສາວລີ ແລະ ບ່າວເຟືອງດ້ວຍເນາະ ກະທາງພີ່ນ້ອງເຜົ່າຕອງເຫຼືອງເຮົາເນາະ. ສາວນົກນຳຢ້ານຂຽດເດ້ພີ່ນ້ອງເອີຍເນາະ ເພິ່ນກໍນອນເບິ່ງເດ້ນະ ນອນໃຫ້ກຳລັງໃຈເດ້ເນາະ. ພົບກັນໃນຄລິບຕໍ່ໄປພີ່ນ້ອງເອີຍເນາະ ແລ້ວກໍລຸ້ນກັນວ່າຈະອອກຊື່ນ້ອງບຸນຫຼາຍ ຫຼືວ່ານ້ອງໃບຕອງກັນແທ້ເນາະ ແລ້ວວ່າກັນໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີພີ່ນ້ອງເອີຍເນາະ.